ມັນແຫຼະ. ຂົ້ວເອົາໄວ້ຕົ້ມບໍ່ເນາະ? ຕົ້ມ. ພີ່ນ້ອງ ບໍ່ແມ່ນນ້ອຍໆເດ້ ພີ່ນ້ອງ ບັກຫຼາຍໆ. ໂອ້ ແມ່ນບັກໃຫຍ່ໆ ພີ່ນ້ອງ. ແມ່ນ. ອາຫານແລງເນາະ. ກິນປີ້ງຊີ້ນໝູສົດໆເລີຍເດີ. ປີ້ງຊີ້ນໝູປ່າສົດ ໆ ນຳເຜົ່າຕອງເຫຼືອງ ໂດຍຕົງເລີຍພຸ້ນນະ ໂດຍຕົງ ກັບນາຍບ້ານເດ້ນີ້ນະ ກັບນາຍບ້ານເຜົ່າຕອງເຫຼືອງ. ຢູ່ປ່າຢູ່ດົງອັນນີ້ທຸກຄົນ ແຊບ ໃຫ້ກິນ ກິນ. ລອກກິນກາເຟ ປ້າຄັກ. ຊີມກ່ອນ ຊີມ ກິນກັບມັນເລີຍ. ກິນຫົວ ກິນຫົວມັນແຫຼະ. ຫົວເອົາໄວ້ຕົ້ມບໍ່ເນາະ? ຕົ້ມຄັກ. ກິນໄວ້ໝົດ ກິນກະຕົ້ມ. ເຈັບບໍ່? ເຈັບສຸດທ້າຍ. ນອນເຈົ້າ ນອນລ່າງຫັ້ນ ນອນກິນກະດິນຫັ້ນ. ກຳລັງປີ້ງຊີ້ນປີ້ງໄຂ່ພີ່ນ້ອງເອີຍ ເພິ່ນກຳລັງຊອກຫາຊີ້ນງາມໆ ເພິ່ນປີ້ງເນາະ. ຫົວນີ້ ມື້ອື່ນກໍກິນແຕ່ເຊົ້າເນາະ. ຕົ້ມ ເອົາໄປຕົ້ມຢູ່ບ້ານເອົາ. ໂອ້ຍ ກິນ ເອົາມື້ອື່ນເນາະ ກິນແຕ່ເຊົ້າ. ກິນຢູ່ບ້ານພຸ້ນເອົາ. ບ້ານເດ້. ໃສ່ຖົງໄວ້ຍັນປະມາດ. ແມ່ນແທ້. ແລງແລ້ວທຸກຄົນ ຖືວ່າເລີ່ມທຳອາຫານກິນແລງ ປີ້ງຊີ້ນໝູປ່າເນາະທຸກຄົນ ແຊບອະລ່ອຍ. ນີ້ແຫຼະອາຫານທຳມະຊາດ ຢູ່ປ່າຢູ່ດົງ ຮອດຍາມເຂົ້າຄົວກິນແລງແລ້ວ ແຕ່ວ່າສ່ວນຫຼາຍຈະກິນອາຫານເປັນໃຫຍ່ເນາະ ເຂົ້າບໍ່ມີກິນ ແຕ່ຊີ້ນແຕ່ຕອນເປັນສ່ວນໃຫຍ່ເນາະທຸກຄົນ. ພາຍບໍ່ພາຍ ໄມ່. ເຫັນເພິ່ນເອົາປີ້ງຊີ້ນເນາະ. ໂອ້ ໂດນບັກໃຫຍ່ໆເນາະ. ແມ່ນ. ອັນນີ້ທ່ານຜູ້ຊົມ ປີ້ງຊີ້ນເດີພີ່ນ້ອງເດີ. ສາມຕອນ ໂອ້ ມີກະນອນເຝົ້າແລ້ວແມ່ນ. ຊິ ຫົກຫົວມຶງແນ່ເຈົ້ານະ. ເບິ່ງພີ່ນ້ອງ ເພິ່ນກຳລັງປີ້ງຊີ້ນ. ໄດ້ແລ້ວ ອັນນັ້ນ ອັນນັ້ນເອົາມ້ຽນໄວ້. ຕອນຍ່າງ ຍ່າງຢູ່ເຊີ ຍ່າງຢູ່ເທິງພຸ້ນເນີ. ພຸ້ນ ໂອ້. ໄປຂຶ້ນມາ 3 ຊົ່ວໂມງ 3 ຊົ່ວໂມງແຈ້ງຮອດເລີຍ. ບໍ່ໄດ້ຍ່າງຢູ່ບັນກີ້ວນະ. ຍ່າງຫັ້ນລຸກຕື່ນມາແລ້ວ ຮອດ ອ້າວ ຮອດຄ່ຳແລ້ວ. ແຕ່ລົງກີ້ວຫັ້ນ ລົງຕົກຫ້ວຍນ້ຳ ອັນຫ້ວຍໝ້ຽງເຍີນີ້ນະ. ການມາຮອດນີ້ຈະດຶກໂພດ. ມາຮອດນີ້ດຶກ ມັນແຈ້ງຢູ່ທີ່ກໍ ແລ້ວຕາເວັນຕົກຂຶ້ນຢູ່ໂຕງຫັ້ນ ແຈ້ງແລ້ວ. ແຈ້ງແລ້ວເຫັນອັນບັດຕິບກັບບ່າວວາດຫັ້ນລົງມາ ແລ້ວວ່າຖ້າວ່າໄປເປົ່າໄປເຈັບຂາ. ນອນສອງຄືນ ນອນຄືນນີ້ລົງໄປເຈີຄຳກັນຂຶ້ນມາ. ມັນໄປວັນວານນີ້ ວັນບໍ່ໄປ ມັນເຈັບກໍ ຂານີ້. ໜັກຫາແລ້ວກໍບໍ່ໄດ້. ຢູ່ພຸ້ນຍັງສາມຄົນ. ຢູ່ພຸ້ນ ບ່າ ແມ່ນຫຍັງກໍ ວາດ ບໍ່ແມ່ນ ບໍ່ ຄຳນ້ອຍ. ບ່າຄຳນ້ອຍ ແລ້ວກໍບ່າ ແມ່ນຫຍັງ ບ່າກິ້ງກັບບ່າອັນນັ້ນນະ ອີໄມ້ພຸ້ນນະ ສອງຄົນເນາະ ກັບເດັກນ້ອຍ ເດັກນ້ອຍອີບຸນຫຼອດຄົນໜຶ່ງ. ຢູ່ຫັ້ນແຫຼະ. ເອົາ ບຸນຫຼອດກໍມາພີ້. ຢູ່ຫັ້ນແຫຼະ ຢູ່ນຳແມ່ຍ່າພຸ້ນນະ. ແລ້ວລົງນີ້ກໍມັນ ບ່າຍົງ ໂອ້ ບ່າຍົງມັນລູກອັນອີລີພຸ້ນນະ. ອັນນີ້ແຫຼະ ແລະແມ່ມັນຫາກຢູ່ບ້ານຫັ້ນເດ້ ຕິກນະ. ແມ່ຢູ່ບ້ານ ອັນອີລູກອັນບ່າຍົງກໍວ່າບໍ່ຢູ່. ໄປຢູ່ນຳແມ່ຍ່າ ແມ່ຍ່າຫັ້ນກັບບ່າວວາດ. ແມ່ຍ່າກໍຍັງຢູ່ປ່າພຸ້ນ. ບ່າວວາດຫັ້ນ ແບບວ່າຄຶດແມ່ຍ່າແດ່ ແລ້ວກະຄຶດອັນພໍ່ ອັນນ່າ ພໍ່ມາວາດວ່າຊັ້ນ. ໂອ້ຍ ຊິວ່າຄຶດມາພໍ່ມາວາດ ພໍ່ບໍ່ໄປຊີ້ນຳແມ່ນີ້ ຕົວະເອົາເຕ້ ບໍ່ຕົວະ ບໍ່ແທ້. ເອີຍ ເປັນຊິໄດ້ເນາະ ຈຶ່ງເວົ້າຄົນນ້ອຍເວົ້າເກັ່ງເນາະ. ແມ່ນ ກໍວ່າຍັງລູກເຮົາອັນດຽວ ຄຶດພໍ່ຫັ້ນ ຄຶດພໍ່ມາວາດຫັ້ນ ໄປມານອນນຳພໍ່ວາດຫັ້ນ ເມື່ອໄປ ຢາກໄປກໍໄປເນາະ ບໍ່ຢາກໄປກໍນອນຢູ່ປ່າຕະຫຼອດບັດນີ້ ຢູ່ເຮືອນ. ໄປມັນຍ່າງໄປຜູ້ດຽວເນີ ອັນບຸນຫຼອດອະ. ບໍ່ ເຈຍເອົາເນີ. ເຈຍເອົາເນີ. ແມ່ຍ່າເຈຍເອົາ. ຄິດວ່າຍ່າງຜູ້ດຽວກໍເກັ່ງສົມຄວນ. ເປັນເນາະ. ຍັງນ້ອຍຢູ່. ອັນຊ້ຳມັນທຳໃບຍົງຫັ້ນນະ ສ່ຳນັ້ນໃຫ້ໄດ້. ຍັງກໍໄດ້ໝົດ ອັນຄົນນ້ອຍນັ້ນຍັງບໍ່ໄດ້ ຢູ່ນຳແມ່ຍ່າ. ມັນປະໂຕກັນຍັງກິນໂຕບໍ່ປະ ຖ້າມຶງນຳແມ່ລຸມກັນກະວັນນີ້ ປະໂຕບໍ່ປະ ມັນຍັງຊິດູດ ດູດ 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 ດູດກິນ ປະໃຫ້ເລີຍ. ດູດເຈັບ ເຈັບລົມມັນອອກແຂ້ວແລ້ວ. ນີ້ປະ ໄຟນີ້ພາສາເຜົ່າຕອງເລື່ອງເຂົາວ່າຫຍັງ? ເອີ້ນແນວໃດໄຟນະ? ກະອູດ. ຮະ? ອູດ. ກະອູດ. ອູດ. ອາອູດເນາະ. ອາອູດ. ອາອູດມັນແມ່ນໄຟເນາະ. ແມ່ນໄຟ. ທີ່ລາວລະກໍເອີ້ນໄຟ. ວ່າເຮົານະ ເຮົາຕ່າງເມືອງນະກໍວ່າອາອູດ. ອາອູດ. ດັງໄຟຊິວ່າຊະເດີ. ອາອູດມາປະໂຕ. ດັງໄຟເນາະ. ອາອູດມາປະໂຕ ດັງໄຟເນາະ. ໂອ້ ຄັນຢູ່ດົນກໍຈະລືມເນາະ ເວົ້າໄປເວົ້າມາກໍເວົ້າໄດ້ເນາະ. ລູກອີບຸນນຳລືມແລ້ວ. ວ່າມັນຫຍັງກໍເບິດເລີຍ ລືມເລີຍ ເນາະ. ມັນກໍກິນ ມັນນີ້ ມັນຫຍັງກໍກິນເບິດອະ ກິນເຄີຍພໍ່ນີ້. ເກັ່ງສົມຄວນເນາະ. ລືມກໍວ່າຊິໄປຢູ່ປ່າ ວ່າມັນມີເມຍຊິຢູ່ນຳກໍ ຢູ່ລຸ່ມ ເອົາເມຍຢູ່ລຸ່ມ. ຖ້າມີເນາະ ມີຜູ້ສາວຢູ່ປ່າ ກໍຊິເອົາຢູ່ປ່າເລີຍ. ບຸນນຳ. ແມ່ນ ອໍ ລຶ້ງ ລຶ້ງເດ້ເນາະ. ນີ້ບໍ່ມີ ລຶ້ງຢູ່ປ່າເດ້. ອູ້ ແຊບໆ ກິນເຂົ້າແລງພີ່ນ້ອງເອີຍ. ມື້ນັ້ນກໍເລີຍ ຄັກໆ ລູກເອົາອັນຢາມາໃຫ້ນີ້ ລາວເບິ່ງເອົາບໍ່ເຫັນ. ບໍ່ເຫັນ. ລູກກໍກັບ ລູກກໍອີນົກ ລູກກໍມາ. ບໍ່ນີ້ ອາຫານແລງເນາະ. ກິນປີ້ງຊີ້ນໝູສົດໆເລີຍເດີ. ປີ້ງຊີ້ນໝູປ່າສົດ ໆ ນຳເຜົ່າຕອງເຫຼືອງ ໂດຍຕົງເລີຍພຸ້ນນະ ໂດຍຕົງ ກັບນາຍບ້ານເດ້ນີ້ນະ ກັບນາຍບ້ານເຜົ່າຕອງເຫຼືອງ. ຄັກ ໆ ໄວ້ນະລູກ ເອົາພາກໃຫ້ເດີ ແຊບເດ້ ຫວານນີ້ ຮັກສາດີໆເດີ. ຢູ່ປ່າຢູ່ດົງເທົ່ານັ້ນທຸກຄົນ ແຊບ ກິນຊີ້ນໝູປ່າສົດໆ. ສ່ວນຫຼາຍຢູ່ບ້ານເຂົາຮູ້ຊື່ເພັດນີ້ ເພັດດາລານີ້ກໍໄດ້ ຊື່ເຕັມກໍສົມເພັດ ສ່ວນຫຼາຍເຂົາເອີ້ນເພັດນີ້. ມາ ມັນລອງກຽມນີ້. ໂດຍເນາະ ຄ່ຳມືດປືດຕາແລ້ວທຸກຄົນ ຖືວ່າກຽມກິນກາເຟແລ້ວກໍນອນຫຼັບແລ້ວ. ນີ້ແຫຼະຊີວິດເຜົ່າຕອງເຫຼືອງ ຢູ່ປ່າຢູ່ດົງ ຢູ່ປ່າດົງດິບ ກຽມຈະນອນຫຼັບແລ້ວທຸກຄົນ ຄ່ຳມືດປືດຕາແລ້ວ. ລອກກິນກາເຟ ປ້າຄັກ ສຸດຍອດເລີຍເນາະ ຍອດ. ໂອ້ ມີຜູ້ຊາຍເນາະ ຄັກເນາະ. ນອນຫຼັບກໍຝັນຢູ່ທີດຽວທຸກຄົນ ຝັນໄປວອຍໆເລີຍ. ອັນນັ້ນ ມື້ນີ້ນ້ອງໄດ້ມາເອົາເຜົ່າຕອງເຫຼືອງ.